Happy birthday to you. ໂດຍ Happy birthday, happy birthday, happy birthday to you. ໂອ້ ສຸກສັນວັນເກີດເດີ ໂດຍ ສາວຄຳຍ້ອນຫຼັງ ສາວຄຳພ້ອມ. ເອີ ດີໃຈເດ້ ຕົວນີ້ຫັ້ນດີໃຈກວ່າໝູ່. ມີເງິນໃຫ້ສາວຄຳ ພໍ່ແມ່ພີ່ນ້ອງເອີຍ. ໃຫ້ໂຊກ ໃຫ້ມີແຕ່ໂຊກແຕ່ລາບ ເງິນຄຳໄຫຼນອງທອງໄຫຼມາເດີ ໃຫ້ມີສຸຂະພາບເຂັ້ມແຂງແຂງແຮງ ຫາເງິນຫາຄຳໃຫ້ໄດ້ຫຼາຍໆເດີ. ສາທຸເດີ ເນາະ ບໍ່ແລກໍຊິມີຢູ່ບໍ່? ຂໍໃຫ້ລ່ຳເລີດ ຂໍໃຫ້ກັບໄປຫາຜູ້ເອົາມາໃຫ້ເດີ. ໂອ້ ສາທຸເດີ. ສາທຸ. ບໍ່ແລຄົນເງິນນ້ອຍ ສູບນ້ອຍລົມບໍ່ແຮງ. ສາວຄຳເອີຍ 10,000 ເດີ ບັດໜຶ່ງ. ໂດຍ. ຂໍໃຫ້ສາວຄຳຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄຳປາດຖະໜາເດີ ວັນເກີດສາວຄຳ ພໍ່ແມ່ພີ່ນ້ອງເອີຍ. ໂດຍ. ພອນໃດປະເສີດ ພອນໃດລ່ຳເລີດ ກໍຂໍໃຫ້ໄຫຼກັບຍ້ອນໄປຫາທ່ານທຸກທ່ານເດີ ທີ່ເຂົ້າມາເບິ່ງມາຊົມ ແລະກະທັງບ່າວແຫຼະສາວນ້ອຍເດີ. ໂດຍ. ມີແຕ່ຜູ້ຄ້ຳຊູຊ່ວຍເຫຼືອ ສຸຂະພາບແຂງແຮງ ປາສະຈາກ ໄດ້ເລີຍບໍ່? ອ້າວ ກາບສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາພົບກັບບ່າວແຫຼະສາຍບຸນເນາະ. ມື້ນີ້ບ່າວແຫຼະກໍໄດ້ມາງານວັນເກີດສາວຄຳ ພໍ່ແມ່ພີ່ນ້ອງເອີຍ. ມາເຊີໄພວັນເກີດເພິ່ນ ຍ້ອນຫຼັງເນາະ. ແມ່ນ ຍ້ອນຫຼັງ. ຢູ່ໃກ້ໆບ່າວແຫຼະກໍສາວຫຍັງເກາະນີ້? ສາວນ້ອຍ. ສາວນ້ອຍບໍ່? ໂອ້ ໂດຍ ສາວນ້ອຍເນາະ. ເພິ່ນກໍໄດ້ຈູດທຽນຢູ່ໃນເຄ້ກ ພໍ່ແມ່ພີ່ນ້ອງເອີຍ ໄປເຊີໄພສາວຄຳ ພໍ່ແມ່ພີ່ນ້ອງ. ຕອນນີ້ສາວຄຳຍັງຢູ່ທາງໃນພຸ້ນລະ ເພິ່ນກໍຍັງບໍ່ຮູ້ວ່າຈັກເນາະ. ກໍເຫັນເພິ່ນມາແວບໆເມື່ອກີ້ນີ້. ໄດ້ແລ້ວບໍ່? ຈູດທຽນ. ຍ່າງຂຶ້ນເລີຍເນາະ. ອ້າວ Happy birthday to you ເບາະ ຮ້ອງເພງໄປນຳເບາະ. Happy birthday to you. Happy birthday to you. ໂດຍ. Happy birthday, happy birthday, happy birthday to you. ໂອ້ ສຸກສັນວັນເກີດເດີ ໂດຍ ສາວຄຳຍ້ອນຫຼັງ. ໂອ້ ດັບໄປແລ້ວ. ໂອ້ຍ ລົມແຮງ. ເປົ່າອັນດຽວກໍຈະວ່າໄດ້ວ່າຈ້ະ. ໂດຍເນາະ. ລົມແຮງ. ຫຼືວ່າຈູດທາງໃນບໍ່? ເປົ່າທາງໃນນີ້ບໍ່? ເປົ່າທາງໃນບໍ່? ອັນເດ ຄວາມພະຍາຍາມເນາະເພິ່ນ. ສຸກສັນວັນເກີດເດີ ສຸກສັນວັນເກີດເດີ ສາວຄຳເດີ. ໂດຍ ໂດຍ ກັບສາວນ້ອຍ. ໂດຍ. ຂໍໃຫ້ຢູ່ດີມີແຮງທັງຜູ້ໃຫ້ແລະຜູ້ຮັບເດີ. ໂດຍ. ປາສະຈາກໂລກໄພໄຂ້ເຈັບ ຊື້ໄດ້ຂາຍໝານ ຫາເງິນຫາຄຳໄດ້ຫຼາຍໆເດີ. ໂດຍ. ມີແຕ່ຄົນຮັກຄົນແພງ ອຸ້ມຊູຊ່ວຍເຫຼືອ. ໂດຍ ສາທຸ. ໂດຍ. ໂອ້ຍ ດັບແລ້ວ. ອ້າວ ພໍ່ແມ່ພີ່ນ້ອງເອີຍ ບາດນີ້ກະເຮັດແນວໃດ? ຕັດເຄ້ກບໍ່ ສາວຄຳ? ແມ່ນຈ້າ. ຕັດເຄ້ກ ຊິໄດ້ຕັດເຄ້ກແບ່ງເຄ້ກ ພໍ່ແມ່ພີ່ນ້ອງເອີຍ. ທັກທາຍສະບາຍດີເບິດທຸກຄົນເດີ. ສະບາຍດີ ສະບາຍດີ. ໂດຍ ສະບາຍດີເດີ. ສອງກັບສອງຝ່າຍ. ໂດຍ. ມື້ນີ້ເຄ້ກບ່າວແຫຼະກັບສາວນ້ອຍມາເຊີໄພຍ້ອນຫຼັງ. ໂດຍ ໂດຍ. ດີໃຈເດ້. ກ້ອນທີສອງແລ້ວໄດ໋ນີ້. ໂອ້ ກ້ອນທີສອງ. ມື້ນັ້ນກໍນ້ອງໃຫ້ກ້ອນໜຶ່ງ ມື້ນີ້ກ້ອນທີສອງ. ສະບາຍດີ FC ສາວຄຳ ແລ້ວກໍສະບາຍດີ FC ບ່າວແຫຼະເນາະ. ໂດຍ. ສາວຄຳຜ່ານແລ້ວບໍ່ເນາະ ຊ່ອງເຈົ້າເນາະ? ຍັງບໍ່ຜ່ານ. ແນວໃດກໍ FC ແຕ່ບໍ່ເປັນຫຍັງ ຂ້ອຍໃຈຂ້ອຍສູງ. ໂດຍ FC ສາວຄຳ FC ບ່າວແຫຼະກໍຕິດຕາມສາວຄຳແດ່ເດີ ພໍ່ແມ່ພີ່ນ້ອງເອີຍ. ເບິ່ງຄລິບເພິ່ນແດ່. ໂດຍ. ເພິ່ນຍັງເຮັດຄລິບບໍ່ຜ່ານ ພໍ່ແມ່ພີ່ນ້ອງເອີຍ. ຝາກແດ່ເດີ ພໍ່ແມ່ພີ່ນ້ອງເດີ. ໂດຍ. ເຂົ້າມາເບິ່ງມາ ຊ່ອງສາວຄຳຊື່ແນວໃດເນາະ? ຊ່ອງສາວຄຳເນາະ. ຊື່ສາວຄຳເຊໂນເນາະ ພາສາໄທ. ໂອ້ ໂດຍ ໂດຍ ສາວຄຳເຊໂນ. ໂດຍ. ຍັງໂສດຢູ່ລະວ່າສາວຄຳ? ໂດຍ ຍັງໂສດຄືເກົ່າ. ໂດຍ ໄດ້ໂສດເບີສອງໄດ໋. ໂສດເບີສອງບໍ່? ອັນນີ້ກໍໂສດບໍ່? ແນະນຳຊື່ກ່ອນເດີ. ໂດຍ ໂດຍ ໂດຍ. ສະບາຍດີ. ໂດຍ ຊື່ນ້ອຍເດີ. ໂດຍ ໂດຍ. ອາຍຸຈັກປີແລ້ວ? ອາຍຸຈັກປີເນາະ? ອາຍຸ 26 ປີ. ໂອ້ ສາວຄຳໄດ້ຈັກປີ? ສາວຄຳໄດ້ຈັກປີຈ້ະ? 25 ປີ. ໂດຍ. ຄືວ່າບ່າວແຫຼະກໍເຄີຍຖ່າຍຄລິບ ແຕ່ບ່າວແຫຼະກໍລືມ ສາວຄຳເອີຍ. ໂດຍ ເນາະ. ກໍປົກກະຕິແຫຼະ ເພາະວ່າກໍບໍ່ໄດ້ມາຫາກັນດົນແລ້ວເດ້. ໂດຍ. ສາວນ້ອຍຈັກປີແລ້ວ ສາວນ້ອຍ? ອາຍຸ 26 ປີແລ້ວ. 26 ປີ. ລວງສູງອີ່ຫຍັງກໍຊິບອກບໍ່? ຕ້ອງບອກແຫຼະເນາະ. ບອກໄດ້ຢູ່. ໃນກ້ອງມັນເທື່ອສູງເທື່ອຕ່ຳເດ້ເນາະ ພີ່ນ້ອງເນາະ. ເຮົາກໍຕ້ອງແບບວ່າ ໂດຍ. ຕ້ອງບອກວ່າສູງເທົ່າໃດ ຕ່ຳເທົ່າໃດ ນ້ຳໜັກເທົ່າໃດ. ລວງສູງ 160. ໂອ້ ໂດຍ. ນ້ຳໜັກ 53. ໂອ້ ພໍດີເອາະໆເນາະ. ຍັງໂສດ ພໍ່ແມ່ພີ່ນ້ອງເອີຍ. ຜູ້ໃດຢາກຈີບກໍຈີບເດີ. ແຕ່ຜູ້ໃດຢາກຈີບກໍຈີບໄດ້ແລ້ວວ່າເນາະ. ໂສດ 100% ໄດ້ ໂສດ 100%. ດຽວບໍ່ແຫຼະຊິເປັນສະພານຮັກໃຫ້ເດີ. ນີ້ ຕົວະລະວັງ. ບໍ່ວ່າຊິເປັນໜຸ່ມໄທ ໜຸ່ມລາວ ຫຼືວ່າໜຸ່ມຕ່າງປະເທດ ບໍ່ແຫຼະກໍຊິຫາໃຫ້ເນາະ. ຂໍແຕ່ວ່າຄຸຍກັນໄປກ່ອນ ຖ້າວ່າໄດ້ລົມກະ ອັນນີ້ກໍຊິມາ ອີຫຍັງເກາະ ຕັດເຄ້ກບໍ່? ຕັດເຄ້ກແລ້ວ ບັດນີ້ກ້ອນແລກຊິເປັນຂອງໃຜ? ກ້ອນແລກຕ້ອງເປັນຂອງເຈົ້າຂອງວັນເກີດບໍ່? ໂດຍ ບໍ່ໄດ້ປ້າຍຊະນະນຳບໍ່ເນາະ? ຢ້ານເປື້ອນເນາະ ແຮງໜາວຊ່ວງນີ້. ເອົາຈັ່ງຊີ້ເດີ ເພາະວ່າ ໂດຍ ແບບວ່າມັນບໍ່ມີອັນນັ້ນຫັ້ນນະ ບໍ່ມີອັນມີດ ບໍ່ມີມີດ. ໂອ້ ຂ້ອຍຊິເອົາດອກມັນກ່ອນເດີ ເອົາດອກໜຶ່ງ. ໂອ້ ໂດຍ ດອກແລກເປັນຂອງຂ້ອຍ. ໂດຍ ໂດຍ ພໍ່ແມ່ພີ່ນ້ອງເອີຍ ເນາະ. ດອກທີສອງເປັນຂອງສາວນ້ອຍເດີ. ປ້າ ໄດ້ດອກສີອິດ ດອກສີມ່ວງ ພໍ່ແມ່ພີ່ນ້ອງເອີຍ. ເວົ້າໃຫ້ມັນດູດີກໍຕ້ອງ ສີມ່ວງເນາະ. ບໍ່ຢາກຫຼູຫຼາປານໃດ. ບໍ່ແຫຼະ ໄດ້ດອກຫຍັງ? ດອກສີຂາວບໍ່? ບໍ່ແຫຼະ ຂາວເດີ ສີຂາວປົນມ່ວງ. ໂອ້ ໂດຍ ໂດຍ ບໍ່ໄດ້ເຈືອປົນຫຍັງເລີຍ. ບໍລິສຸດຄືຄົນເລີຍບໍ່ ນັ້ນບໍ່? ໂດຍ ເດີພີ່ນ້ອງເດີ ກິນເຄ້ກນຳກັນເດີ. ມາຕຳມາ. ຂອບໃຈເດີ ບ່າວແຫຼກັບສາວນ້ອຍເດີ. ຕຳເຄ້ກບໍ່ໄດ້ໃດ? ຕຳເຄ້ກ. ປ້າ ຜູ້ຫຼໍ່ແຫຼະຍັງຂຶ້ນນຳ. ໂອ້ ໂດຍ ໂດຍ. ເດີພີ່ນ້ອງ ຢູ່ດີມີແຮງເດີ ໂຊກໝານລ່ຳລວຍ ເຈົ້າຂອງວັນເກີດ FC ເນາະ. ມາເດີ FC ເດີ ກິນເຄ້ກວັນເກີດສາວຄຳ. ມາເດີ ກິນເຄ້ກເດີ. ປົກກະຕິແລ້ວວັນເກີດສາວຄຳເກີດວັນທີເທົ່າໃດເນາະ? ວັນທີ 1. ວັນທີ 1 ໂດຍ ເດືອນ 12 ເດືອນ 12 ແມ່ນ 1999. ໂອ້ ອັນນີ້ຄືຍ້ອນຫຼັງເນາະ. ອັນນີ້ກໍວັນທີຫຍັງ? ວັນທີ 4 ບໍ່? ທີ 4 ຍ້ອນຫຼັງ 4 ມື້. ຍ້ອນຫຼັງ 4 ມື້. ໂດຍ ປ້າ ເຄ້ກກໍງາມຄືຄົນ ພໍ່ແມ່ພີ່ນ້ອງເອີຍ. ຂໍຂອບອົກຂອບໃຈເດີ ບ່າວແຫຼກັບສາວນ້ອຍທີ່ເອົາເຄ້ກມາເຊີໄພເນາະ. ໂດຍ. ຢູ່ດີມີແຮງທັງສອງກ້ຳສອງຝ່າຍເດີ. ໂດຍ ຖືກເລກຖືກຫວຍ ມີແຕ່ຄົນອຸ້ມຊູຊ່ວຍເຫຼືອ ໄປທາງໃດມາທາງໃດກໍມີແຕ່ຄົນຮັກຄົນແພງ ສຸຂະພາບແຂງແຮງເດີ. ໂດຍ ສາທຸເນາະ. ແຊບເດ້. ບ່າວແຫຼກໍຊິຂໍອະນຸຍາດຊີມກ່ອນເດີ. ຊີມເບິ່ງວ່າແຊບສ່ຳໃດເນາະ. ແຊບເດ້ ມັນບໍ່ຫວານແຮງ ແລ້ວກໍແບບວ່າ ມັນບໍ່ລ່ຽນ. ຄຣີມມັນບໍ່ລ່ຽນ. ແມ່ນບໍ່? ບ່າວແຫຼຊີມຫຼືກິນອັນນີ້ບາດດຽວເລີຍເບິດເລີຍ. ພິເລິກອີ່ຫຼີເນາະ ຂະໜາດຊີມ. ຂໍໂທດ FC ເດີ ພໍ່ແມ່ພີ່ນ້ອງເອີຍ ບ່າວແຫຼວ່າຊີມເບິດແລ້ວ ເບິດ. ຂໍໂທດ FC ຫຼາຍໆ ຖ້າວ່າເພິ່ນເບິ່ງ ດຽວເພິ່ນຊິເວົ້າ ບ່າວແຫຼຊີມມັນຄືເບິດ ວ່າ ກິນແລ້ວກໍຕິດປາກໄປນຳ ເນາະ. ດອກທີສອງເດີ ບ່າວແຫຼ ສີຂາວຄືເກົ່າ. ໂດຍ ອ້າວ ເຈົ້າ. ແຊບແຫຼະ. ບໍ່ ປົກກະຕິຫັ້ນ ບາງຮ້ານມັນຫວານກໍຫວານໂພດນະ. ແມ່ນ ຫວານແບບ ໂດຍ. ແຕ່ອັນນີ້ແຊບ. ແລ້ວເຈົ້າຊື້ຮ້ານໃດ? ຂ້ອຍຊິໄປຊື້ນຳ. ຊື້ຮ້ານທາງວົງວຽນ ວົງວຽນເຊໂນເດ້. ຮ້ານອັນ ໂດຍ. ຮ້ານເຈນນີ້ ຮ້ານເຈນນີ້. ໜ້າຈະແມ່ນ ບ່າວແຫຼກໍພ້າວແດ່ ກໍບໍ່ໄດ້ເບິ່ງຮ້ານປານໃດ ເຂົ້າໄປແລ້ວກໍຊື້ປຸບປັບມາໂລດ. ດີແຕ່ບໍ່ຊື້ໝາກປຸ້ງມານຳເນາະ. ຈັກໜ້ອຍວັນເກີດນ້ອງຂ້ອຍເດີ ໃນວັນທີ 12 ນີ້ ວັນທີ 12 ເດືອນ 12 ວັນເກີດນ້ອງຂ້ອຍ ຂ້ອຍຊິໄປຊື້ຮ້ານນີ້ແຫຼະ. ໂອ້ ຂ້ອຍກໍຊິເມືອເຊີໄພນ້ອງຂ້ອຍຢູ່ບ້ານ. ພ້າ ເມືອເຊີໄພຢູ່ບ້ານເນາະ ບ່າວແຫຼຊິໄປນຳໄດ້ບໍ່ເນາະ? ແນວໃດກໍເບິ່ງຮອດມື້ຮອດຍາມມັນກ່ອນເນາະ ຈັ່ງຄ່ອຍເວົ້າກັນອີກ. ສາວຄຳຊິກິນເບິດຢູ່ບໍ່ນີ້ເນາະ? ກໍກິນນຳກັນແຫຼະເນາະ. ໂດຍ ໂດຍ. ກິນນຳກັນ ທັງຜູ້ເອົາມາໃຫ້. ສາວນ້ອຍກໍກິນເດີ ສາວນ້ອຍເອີຍ. ກິນໄດ້ໄໝ? ນະ. ອໍ ຕຳຜູ້ ຕຳເຄ້ກເດີພີ່ນ້ອງເດີ. ຕຳເຄ້ກ. ສາວຄຳກໍບໍ່ໄດ້ກຽມຫຍັງເນາະ ກໍບໍ່ຮູ້ວ່າໝູ່ຊິມາ ກໍບໍ່ມີຫຍັງກິນ. ໂດຍ ໂດຍ ໂດຍ. ມີແຕ່ຕົ້ມໝີ່ແຫຼະ ຊິກິນບໍ່? ຂໍໂທດເດີ FC ບ່າວແຫຼເດີ ບ່າວແຫຼບໍ່ໄດ້ຖືຂາຕັ້ງກ້ອງມາເນາະ. ອໍ ແລ້ວກໍເລີຍເອົາມືຈັບໂທລະສັບ. FC ເຫັນໜ້າຜູ້ສາວຢູ່ບໍ່ແຫຼະ? ເຫັນ ເຫັນບັກງາມໆໜຶ່ງ. FC ກໍຢ່າເພິ່ງວິນຫົວເດີ ບ່າວແຫຼຈັບກ້ອງສາຍໄປສາຍມາ ເນາະ. ກິນອັນນີ້ມັນບັດນີ້ຫະ. ຕົວໃດມັນ? ແປ້ງມັນເນາະ. ຕົວນີ້ ອັນນີ້ກິນວິບຄຣີມມັນແຫຼະ ກິນແປ້ງມັນ. ໂອ້ ໂດຍ ໂດຍ. ຂ້ອຍກໍເຄີຍໄປເຮັດຢູ່ນຳໝູ່ຂ້ອຍເທື່ອໜຶ່ງ ນຳເຈນນີ້ເດ້. ປະສົມແປ້ງອີ່ຫຍັງແລ້ວກະ ເຮັດເຄ້ກນີ້ບໍ່ ສາວຄຳ? ແມ່ນ. ປ້າ ຈົນໄດ້ເຄີຍເຮັດຮອດເຄ້ກເນາະ. ໂອ້ຍ ໝູ່ຂ້ອຍດີເດ້ ລາວດີແບບ ຮຽນນຳກັນກໍບໍ່ເປັນອັງກິດອີ່ຫຍັງ ລາວກໍສອນໃຫ້. ໂດຍ ໂດຍ. ຮ້ອງພະຍັນຊະນະສະຫຼະອີ່ຫຍັງກໍໄດ້ເບິດເລີຍ ກໍໄດ້ຍ້ອນໝູ່. ໂດຍ ໂດຍ. ເຮັດເຄ້ກເຮັດຫຍັງລາວກໍສອນ ເພາະແຕ່ວ່າຮຽນຈົບແລ້ວກໍເພິ່ນກໍມີໜ້າທີ່ຂອງເພິ່ນ. ຂໍອະນຸຍາດເດີ FC ສາວຄຳເດີ ບ່າວແຫຼຊິຂໍຫຍັບມາພີ້ ໃຫ້ເຫັນໜ້າຜູ້ສາວຈະໆເນາະ. ຈັກໜ້ອຍ ຂາວເດີ ກ້ອງບໍ່ຂາວ ຈັກໜ້ອຍຜູ້ບ່າວເພິ່ນວ່າ ຄືຖ່າຍບໍ່ເຫັນໜ້າຜູ້ສາວວ່າ. ເອົາ ເຮີ ຕັກກິນນຳນະ. ກິນນຳກັນ. ເອົາເດີ ເອົາເດີ. ບ່າວແຫຼແຫຼະ ຊິໄດ້ນັ່ງຖ່າຍຄລິບ ບໍ່ໄດ້ກິນນຳຂ້ອຍ. ໂອ້ຍ ບ່າວແຫຼກິນໄປເບິດອັນນະ ບ່ວງໜຶ່ງແລ້ວເມື່ອກີ້ນີ້. ແຊບ ພີ່ນ້ອງເອີຍ. ແຊບ ບ່າວແຫຼຊື້ມາ ຂ້ອຍກໍໄປຊື້ຮ້ານນັ້ນແຫຼະ. ສາວນ້ອຍເພິ່ນຊິໄປໃສເນາະ? ຂໍອະນຸຍາດອັນ ໂອ້ ແປັບໜຶ່ງ. ໂດຍ ໂດຍ ມີທຸລະ ເພິ່ນໄປທຸລະ ພໍ່ແມ່ພີ່ນ້ອງເອີຍ. ສາວນ້ອຍກໍເຮັດວຽກນຳກັນກັບສາວຄຳເດີ. ໂອ້ ບ່າວແຫຼກໍລືມຖາມເລື່ອງວຽກເລື່ອງງານເນາະ. ຄັນໃຜທີ່ຕິດຕາມ ໃຜທີ່ເປັນ FC ສາວຄຳຊິຮູ້ວ່າສາວນ້ອຍເຮັດວຽກນຳກັນນະ ເພາະວ່າຖ່າຍຄລິບລົງຕະຫຼອດເດ້. ໂດຍ ໂດຍ ໂດຍ. ແຕ່ວ່າ FC ບ່າວແຫຼຍັງຢ້ານຍັງບໍ່ເຄີຍເຫັນ ກໍຝາກແດ່ເດີພໍ່ແມ່ພີ່ນ້ອງເດີ. ຝາກຊ່ອງ YouTube ສາວຄຳເຊໂນ ເຂົ້າໄປກົດຕິດຕາມ. ບໍ່ໄດ້ມີແຕ່ເຄ້ກເດີ ຊິມາເຊີໄພ ໂອ້ ປ້າ ມີເງິນມອບສາວຄຳພ້ອມ. ເອີ ດີໃຈເດ້ ຕົວນີ້ຫັ້ນດີໃຈກວ່າໝູ່. ມີເງິນໃຫ້ສາວຄຳ ພໍ່ແມ່ພີ່ນ້ອງເອີຍ. ໃຫ້ໂຊກ ໃຫ້ມີແຕ່ໂຊກແຕ່ລາບ ເງິນຄຳໄຫຼນອງທອງໄຫຼມາເດີ ໃຫ້ມີສຸຂະພາບເຂັ້ມແຂງແຂງແຮງ ຫາເງິນຫາຄຳໃຫ້ໄດ້ຫຼາຍໆເດີ. ປ້າ ເດີ ເນາະ ບ່າວແຫຼກໍຊິມີຢູ່ບໍ່? ໄດ້ລຳເລີດ ຂໍໃຫ້ກັບໄປຫາຜູ້ເອົາມາໃຫ້ເດີ. ໂອ້ ສາທຸເດີ ສາທຸ. ບ່າວແຫຼຄົນເງິນນ້ອຍ ສູບນ້ອຍລົມບໍ່ແຮງ. ສາວຄຳເອີຍ 10,000 ເດີ ບັດໜຶ່ງ. ໂດຍ. ຂໍໃຫ້ສາວຄຳຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄຳປາດຖະໜາເດີ ວັນເກີດສາວຄຳ ພໍ່ແມ່ພີ່ນ້ອງເອີຍ. ໂດຍ. ພອນໃດປະເສີດ ພອນໃດລຳເລີດ ກໍຂໍໃຫ້ໄຫຼກັບຍ້ອນໄປຫາທ່ານທຸກທ່ານເດີ ທີ່ເຂົ້າມາເບິ່ງມາຊົມ ແລະກະທັງບ່າວແຫຼສາວນ້ອຍເດີ. ໂດຍ. ມີແຕ່ຜູ້ຄ້ຳຊູຊ່ວຍເຫຼືອ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເດີ. ສາທຸເນາະ ສາວຄຳ. ໂດຍ. ອ້າວ ຂ້ອຍກຳລັງວາງແຜນວ່າຂ້ອຍຊິເຮັດຫຍັງສູ່ເຈົ້າກິນ ເຈົ້າ ໄດ້ແລ້ວພີ່ນ້ອງ ຂອງຂວັນວັນເກີດ ກໍຊື້ມາສູ່ບ່າວແຫຼກັບສາວນ້ອຍກິນເນາະ. ກິນຫຍັງແຫຼະ? ບໍ່ ໄດ້ 100,000 ກັບ 10,000 ອັນນີ້ສາວນ້ອຍໃຫ້ 100,000 ກີບເນາະພີ່ນ້ອງ. ອັນນີ້ ບ່າວແຫຼ ໂອ້ຍ ອາຍເດ້ ໝື່ນກີບເນາະ. ບັດນີ້ ອັນນີ້ສາວຄຳກໍຊິເອົາໄວ້. ອັນນີ້ກໍຊິໄປຊື້ໝີ່ໄດ້ສອງຫໍ່ມາສູ່ບ່າວແຫຼກັບສາວນ້ອຍກິນເດີ. ຊື້ໝີ່ບໍ່ສາວຄຳ? ເອົາ ງົບປະມານຫຼາຍ ເດ້ ໜ້ອຍ ກິນໝີ່ໄປກ່ອນ. ກັບຊ່ວງນີ້ແບບວ່າຍັງຕົ້ນເດືອນນະ ເງິນເດືອນກໍຍັງບໍ່ອອກ ຊ່ວງນີ້ມັນຍັງກອບໆ ກ່ອຍໆ ກ່ອນ ກໍອົດເອົາກ່ອນ. ໂດຍ ຊ່ວງນີ້ຍັງກອບບໍ່? ຖ້າວ່າດົນກວ່ານີ້ຄືຊິອັນນັ້ນເນາະ ຂອບແລ້ວນະ ກາຍມາກອບ. ກໍກິນເຄ້ກໄປກ່ອນ ແລ້ວກໍເຜື່ອໝີ່ອີກສອງ ເອີ ເນາະ ສາວຄຳ ເວົ້າເມື່ອກີ້ນີ້ ສາວຄຳນະຢູ່ຮ້ານຂາຍໂທລະສັບເນາະ ສາວຄຳເນາະ. ແມ່ນ. ນ້ອຍນີ້ກໍແມ່ນຢູ່ຮ້ານຂາຍໂທລະສັບນຳກັນບໍ່? ແມ່ນ. ສາວຄຳ. ເພິ່ນເປັນຫົວໜ້າເດ້ ເປັນຫົວໜ້າສາວຄຳອີກ. ສາວນ້ອຍນີ້ເປັນຫົວໜ້າສາວຄຳ ແມ່ນບໍ່? ໂອ້ ເພິ່ນເປັນ ໂດຍ ໂດຍ ການເງິນ ເປັນການເງິນ. ແມ່ນ. ເອີ ກໍຂາຍໂທລະສັບນຳກັນບໍ່ ຫຼືວ່າເປັນການເງິນ? ການເງິນຢ່າງດຽວເລີຍ. ໂອ້ ໂດຍ ເປັນຄົນທີ່ວ່າຫົວໄວສະຫຼາດຫຼັກແຫຼມເນາະ. ແມ່ນ. ບໍ່ຄືບ່າວແຫຼໄດ໋ ຄັນເປັນການເງິນນີ້ຄືຊິຫຼຸບເປັນຫຼຸບ. ເອີ ເປັນຄົນທີ່ວ່າ IQ ຊ້າແດ່ສາວຄຳເອີຍ. ໂອ້ຍ ບໍ່ດອກ IQ ບໍ່ໄວ. ມັນຖະໜັດຝ່າຍໃດຝ່າຍມັນ ຝ່າຍໃດຝ່າຍ ຝ່າຍໃຜຝ່າຍມັນ ວ່າຊີ້ສາ. ເອົາ ຄືເຈົ້າຫັ້ນແຫຼະ ເຈົ້າກໍຖະໜັດຝ່າຍໜຶ່ງ ສາວນ້ອຍກໍຖະໜັດຝ່າຍໜຶ່ງ. ໂດຍ. ຂ້ອຍກໍຖະໜັດຝ່າຍໜຶ່ງ. ບໍ່ຄືກັນ. ບ່າວແຫຼຖະໜັດຕິດຕໍ່ຜູ້ບ່າວໃຫ້ຜູ້ສາວ ບ່າວແຫຼສາຍບຸນ ໂອ້ຍ ພີ່ນ້ອງເອີຍ. ສາຍບຸນພ້ອມ. ເອີ ຂ້ອຍກໍຕິດຕາມ ສາຍບຸນສາຍຮັກ ເຫັນແບບວ່າເຈົ້າໄປຖ່າຍຄລິບຊ່ວຍເຫຼືອຢູ່. ໂດຍ ໂດຍ. ສາວຄຳມັກເບິ່ງນະ ແບບວ່າມັກເບິ່ງຄລິບແບບຊ່ວຍເຫຼືອນະ. ໂດຍ. ແບບມັນມີປະໂຫຍດວ່າຈັ່ງຊີ້ສາ. ໂດຍ ແມ່ນ ສາວຄຳ ຂອບໃຈຫຼາຍໆເດີ ສາວຄຳເດີ ສຳລັບເຮັດຍອດວິວໃຫ້ບ່າວແຫຼເນາະ ເປັນ ຂ້ອຍກໍຢາກມີໂອກາດ FC ຕັວຍົງໃຫ້ບ່າວແຫຼ. ເອີ ຂ້ອຍກໍຢາກມີໂອກາດຄືເຈົ້າຄືກັນ ແບບວ່າ ຄວາມໝາຍວ່າບາງເທື່ອເຮົາເຫັນຄົນອື່ນທີ່ວ່າຢາກພັດທະນາຕົວເອງ ແມ່ນ ແຕ່ວ່າ ແຕ່ວ່າເຮັດບໍ່ໄດ້ ເຮັດບໍ່ໄດ້ ເນາະ ເພາະຄວາມໝາຍວ່າປະກອບການຫຼາຍໆຢ່າງມັນກໍຍັງບໍ່ພ້ອມຫັ້ນນະ. ໂດຍ ແຕ່ວ່າເຮົາກໍຄິດວ່າ ເຮົາກໍບໍ່ໄດ້ມີດອກ ແຕ່ຄິດວ່າຢາກຊ່ອຍ ຢາກໃຫ້ເຂົາມີ ຢາກໃຫ້ເຂົາວິດຫັ້ນນະ. ແມ່ນ ນັ້ນແຫຼະ ບາງທີບ່າວແຫຼໄປ ບາງທີກໍບ່າວແຫຼເກືອບນ້ຳຕາໄຫຼໄດ໋ ສາວຄຳເອີຍ ບາງເທື່ອໄປເຫັນເຂົາ ມີເທື່ອນ້ຳຕາໄຫຼ. ໂດຍ ແຕ່ວ່າເຮົາກໍຊ່ອຍເຫຼືອເພິ່ນຫຼາຍຢ່າງກໍບໍ່ໄດ້. ແມ່ນໆ. ເພາະວ່າເຮົາກໍຍັງອອບຢູ່ ການເງິນເຮົາມັນອອບຢູ່ ມັນຍັງບໍ່ອອນລາຍຢູ່ນະ. ເອີ ຄືແບບເງິນຢູທູບບ່າວແຫຼກໍຍັງບໍ່ໄດ້ເດ້ ຍັງໄປ ຍັງຊິເຂົ້າທະນາຄານຢູ່ ເພາະວ່າຍື່ນເອກເຊນອີ່ຫຍັງໄປແລ້ວກໍຍັງບໍ່ເຫັນ. ສະແດງວ່າດຽວນີ້ເງິນຈະຍັງບໍ່ໄດ້. ແມ່ນ ຍັງບໍ່ໄດ້ຢູ່ ກໍຍັງເບິ່ງໆໄປເນາະ ສາວຄຳ. ເອົາແຫຼະ ແນວໃດກໍເປັນກຳລັງໃຈໃຫ້ບ່າວແຫຼເດີ. ມັນຊິໄດ້ສົ່ງຄືນ ບໍ່ ອັນນີ້ເປັນນ້ຳໃຈເລັກໆນ້ອຍໆ ສາວຄຳເອີຍ. ເອີ ເຮົາຊ່ອຍ ສ່ຳເຮົາຊ່ອຍໄດ້ເນາະ. ໂດຍ. ເອີ ເຮົາກໍ ເວົ້າຫຼິ້ນເວົ້າຫົວເດີພີ່ນ້ອງເດີ. ໂດຍ. ໝູ່ໃຫ້ກໍດີເນາະ 5,000 10,000 ກໍດີ ກໍສະແດງຄວາມແບບວ່າ ຄວາມຈິງໃຈເນາະ ຄວາມຈິງໃຈຕໍ່ກັນ. ມີໜ້ອຍເຮົາກໍໃຫ້ໜ້ອຍ ມີຫຼາຍເຮົາກໍໃຫ້ຫຼາຍເນາະ. ນັ້ນແຫຼະ ຫຼືວ່າ FC ຊິໃຫ້ສາວຄຳອີກກໍແລ້ວແຕ່ເນາະ. ເອີ ກໍວ່າໄປຢ່າງ ໂດຍ ພີ່ນ້ອງເອີຍ. ຂອບອົກຂອບໃຈລ່ວງໜ້າເດີ ເພາະວ່າສາວຄຳກໍຢາກມີໂອກາດແບບວ່າລ້ຽງວ່າຊີ້ຊະເນາະ. ບ່າວແຫຼກັບສາວນ້ອຍກໍມາເຊີໄພສະແດງນ້ຳໃຈໃຫ້ເຫັນ. ຖ້າສາວຄຳມີເງິນກໍຊິຖືໂອກາດລ້ຽງເຂົ້າລ້ຽງນ້ຳຄາບໜຶ່ງ. ກໍບໍ່ໄດ້ລະບຸວ່າອາຫານເນາະ ບາງເທື່ອຄາບໜຶ່ງອາດຈະເປັນຕົ້ມໝີ່ກໍມີ. ຕົ້ມໝີ່ກໍກິນໄດ້ເບິດ. ຄາບໜຶ່ງກໍຄືຕົ້ມໝີ່ບໍ່ ສາວຄຳ? ໂອ້ ຖືວ່າອາຫານໂປດ ເອີ ພີ່ນ້ອງເອີຍ. ຫຼືວ່າອາດຈະເປັນ ຄົນນີ້ ຄົນນິຍົມຫຼາຍເນາະ ຕົ້ມໝີ່ ຈ້ຳແຈ່ວ ຕຳບັກຫຸ່ງບາດນີ້. ປ້າ ແຮງແນວມີແຕ່ແນວເຜັດໆແຊບໆເນາະ. ຕົ້ມໝີ່ ໂດຍ ຕາມງົບປະມານ ໂດຍ ແນວໃດກໍຂອບໃຈສາວຄຳເນາະ ສຳລັບຕົ້ມໝີ່ຕຳບັກຫຸ່ງເພິ່ນວ່າ ແຈ່ວເຜັດເພິ່ນວ່າເນາະ. ໂດຍ ຮອດໃສແລ້ວບັດນີ້ເຄ້ກເພິ່ນ? ໄດ້ເຈາະເຂົ້າໄປ ເຈາະເຂົ້າໄປບໍ່? ຢ່າຄືໜູນີ້ພຸ້ນເນາະ ພໍ່ແມ່ພີ່ນ້ອງເອີຍ. ບໍ່ຢາກກິນອັນນັ້ນ ມັນຢາກກິນເຄ້ກມັນແລ້ວ ຢາກກິນແປ້ງ. ບໍ່ຢາກກິນຫວານຫຼາຍເນາະ. ແມ່ນ. ໂດຍ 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 ແນວໃດກໍ ວັນເກີດເຈົ້າມື້ໃດ? ວັນເກີດວັນທີ 14 ເດືອນ 4. ໂອ້ ຍັງດົນຢູ່ ກໍບໍ່ດົນເດ້ເນາະ. ເດືອນຈັກໜ້ອຍກໍຮອດແລ້ວ ສອງສາມເດືອນ. ໂດຍ ຍັງອີກ 4 ເດືອນ. ພໍດີປີໃໝ່ສົງການ 14 ເດືອນ 4 ປີໃໝ່ສົງການເລີຍ. ໂດຍ ໂດຍ ພໍດີ 14 ເດືອນ 4 ພໍດີຮອດສົງການເນາະ ພໍດີກິນລ້ຽງເນາະ. ພໍດີສະຫຼອງເລີຍ. ພໍດີສະຫຼອງເລີຍເນາະ ທັງວັນເກີດ ທັງອັນສົງການ. ໂດຍ ໂດຍ. ເອົ້າ ບ່າວແຫຼະກໍຖືໂອກາດທີ່ສຳພາດສາວໂສດເພິ່ນເລີຍເນາະ. ໂສດເບີ 2 ຮູ້ແລ້ວວ່າເພິ່ນອາຍຸອີ່ຫຍັງຈັກປີເນາະ ຢາກຮູ້ວ່າເພິ່ນນະເຄີຍມີຊູ້ມີແຟນແລ້ວບໍ່ແຕ່ເກົ່າ? ອໍ ແຕ່ກ່ອນເຄີຍລົມ ແຕ່ວ່າ ໂດຍ ແຕ່ກ່ອນນະເຄີຍລົມ ແຕ່ວ່າຍັງບໍ່ເຄີຍອັນສ້າງຄອບຄົວ. ໂອ້ ຍັງບໍ່ເຄີຍຜ່ານການແຕ່ງງານມາກ່ອນ. ຍັງເອາະໆຢູ່ຊະເນາະ. ມີແຕ່ຄົບຫາດູໃຈກັນຊື່ໆ. ຄວາມໝາຍວ່າ ໂອ້ ໂດຍ ຢູ່ບ້ານເຮົາກໍມີແຕ່ລົມແບບເປັນຊູ້ເປັນແຟນ. ແມ່ນ. ໄປຫາມາສູ່ ແຕ່ແບບວ່າບໍ່ໄດ້ເຖິງຂັ້ນວ່າແຕ່ງງານອີ່ຫຍັງ. ໂດຍ ຕາມພາສາໄວລຸ້ນ ໂອ້ເນາະ 26 ປີ ມັນກໍຕ້ອງມີແຫຼະ. ໂດຍ ຄັນຊິວ່າບໍ່ມີເລີຍກໍເປັນໄປບໍ່ໄດ້ນະ. ໄດ້ເຄີຍຖ່າຍຄລິບແລ້ວບໍ່ເຈົ້າ? ໄດ້ເຄີຍຖ່າຍຄລິບລົງແລ້ວບໍ່? ຖ່າຍກໍແມ່ນ ບໍ່ຖ່າຍກໍແມ່ນ ກໍຖ່າຍກັບຂ້ອຍເດ້. ຖ່າຍກັບຂ້ອຍເດ້. ເຄີຍຖ່າຍຄລິບກັບສາວຄຳ ແລ້ວ ເຄີຍຖ່າຍຄລິບກັບສາວຄຳກິນເຂົ້າ. ໂດຍ ໂດຍ ກິນລວກໝີ່. ແບບວ່າເຄີຍຖ່າຍຄລິບແບບເປີດໃຈຫັ້ນນະ ເຄີຍມາແລ້ວບໍ່ ຫຼືວ່າຍັງ? ຍັງ. ຍັງບໍ່ເຄີຍ. ອ້າວ ສະແດງວ່າເປັນສາວໂສດໜ້າໃໝ່ເດີ FC ບ່າວແຫຼະເດີ. ຜູ້ໃດມັກຈີບກະດ່ວນໆເດ້. ດຽວຜູ້ອື່ນຍາດໄປ ບ່າວແຫຼະກະບໍ່ຮັບປະກັນໂຕນີ້ເນາະ. ຄົນງາມກະບໍ່ຕິແຫຼະເນາະ ມີແຕ່ຄົນມັກ. ຄົນງາມເນາະ. ສາວຄຳສາວນ້ອຍ ຄົນງາມ ພໍ່ແມ່ພີ່ນ້ອງເອີຍ. ຄົນຫຸ່ນດີຜິວຂາວ ພໍ່ແມ່ພີ່ນ້ອງເອີຍ. ແຕ່ຫຸ່ນດີຜິວຂາວເດີ ຫຸ່ນດີຜິວຂາວ ວ່າຄືເວົ້າກົງກັນຂ້າມແທ້ເນາະ. ຄົນງາມແທ້ເລີຍ ພໍ່ແມ່ພີ່ນ້ອງເອີຍ. ຄັນບໍ່ເຊື່ອກະມາເບິ່ງໄດ້ເນາະ. ຖ້າວ່າ FC ຂ້ອຍຢາກເຫັນ ຖ້າວ່າ FC ເພິ່ນຢູ່ຝັ່ງໄທ ເພິ່ນຢາກມາຫຼິ້ນມີຫຍັງ ກໍມາໄດ້ບໍ່? ໂອ້ ມາໄດ້ ຍິນດີຕ້ອນຮັບຕະຫຼອດ. ໂດຍ ໂດຍ. ອໍ ປ້າ ເພິ່ນຍັງເປີດກ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີອີກເດີ. ເພິ່ນໃຫ້ເບິ່ງຄັກເລີຍເນາະ. ຜູ້ເບິ່ງຜູ້ສາວ ພໍ່ແມ່ພີ່ນ້ອງເອີຍ. ບ່າວແຫຼະຄົນບໍ່ງາມ ຄົນບໍ່ຫຼໍ່ ບໍ່ເບິ່ງກໍໄດ້. ເບິ່ງຜູ້ສາວພຸ້ນແຫຼະ. ຂ້ອຍກໍບໍ່ໄດ້ງາມ ແຕ່ຂ້ອຍໝັ້ນໃຈໃນຕົວເອງ. ຂັບລົດ. ຮັລໂຫຼ ຍັງຖ່າຍຄລິບຢູ່ ຖ່າຍຄລິບກັບບ່າວແຫຼະກັບສາວຄຳ. ອັນໃດກໍເອີຍ? ອໍ ໂອເຄ ແຕ່ຍັງຖ່າຍຄລິບຢູ່. ມີໝູ່ຄູ່ໂທມາ ພໍ່ແມ່ພີ່ນ້ອງເອີຍ. ຖ່າຍຄລິບມາເຊີໄພວັນເກີດສາວຄຳ. ອໍ ໂດຍ. ອໍ ໂອເຄ. ບ່າວແຫຼະຍັງຖ່າຍຮູບ ຖ່າຍຄລິບກັບບ່າວແຫຼະນຳ. ໂອເຄ ບ່າວແຫຼະຍັງຖ່າຍຄລິບຢູ່. ປ້າ FC ບ່າວແຫຼະບໍ່ເນາະ? ໂອເຄ. ປ້າ FC ບ່າວແຫຼະໂທມາ ພໍ່ແມ່ພີ່ນ້ອງເອີຍ. FC ບ່າວແຫຼະໂທມາ. ເອົ້າ ແນວໃດກໍຊິບໍ່ເວົ້າຫຼາຍ ຢ່າຫ່າງ ພໍ່ແມ່ພີ່ນ້ອງເອີຍ. ສາວນ້ອຍຖືວ່າຍັງໂສດເນາະ. ແມ່ນ. ຍັງບໍ່ເຄີຍຜ່ານການແຕ່ງງານ. ແມ່ນ. ເຄີຍລົມຜູ້ບອກຜູ້ບ່າວ ແຕ່ບໍ່ເຖິງຂັ້ນວ່າເປັນແຟນເປັນຊູ້ຫຍັງກັນເນາະ. ເຄີຍແບບເຄີຍລົມເຄີຍຄຸຍຊື່ໆເນາະ. ແມ່ນ. ເຄີຍຄຸຍຢູ່ບໍ່ ຝັ່ງບ່າວຝັ່ງໄທ ຫຼືບ່າວຕ່າງປະເທດ ເຄີຍຢູ່ບໍ່? ຍັງບໍ່ເຄີຍ. ອໍ ກໍເລີຍວ່າຢາກເປີດໃຈລອງອັນລົມເບິ່ງ ບ່າວຕ່າງປະເທດ ໂດຍ ບ່າວຝັ່ງໄທ. ໂດຍ. ເຄີຍໄປເຮັດງານຢູ່ຝັ່ງໄທບໍ່? ບໍ່ເຄີຍ. ຍັງບໍ່ເຄີຍເນາະ. ແມ່ນ ຍັງບໍ່ເຄີຍ. ຮຽນຈົບຫຍັງມາເຈົ້ານະ? ຮຽນຈົບ ມ.7 ຈົບ ມ.7 ຊື່ໆ. ແມ່ນ ຈົບ ມ.7 ຊື່ໆ. ຈົບສ່ຳນັ້ນກໍພໍແລ້ວ. ແລ້ວກໍມາ ຈົບສ່ຳນັ້ນ ເຮັດວຽກເປັນການເງິນ. ປ້າ ຄືຊິມາເກັ່ງຢູ່ເນາະ. ບໍ່ໄດ້ໄປຝ່າຍການເງິນ ຫຼືວ່າບໍ່ໄດ້ຮຽນບັນຊີມາເນາະ. ອັນນີ້ເຮັດວຽກທຳອິດກະ EQ ເຮົາສູງແດ່ ບໍ່ແມ່ນ IQ ເດ້. ໂອ້ EQ ເຮົາສູງ ເຮົາກໍເລີຍໄດ້ເປັນການເງິນ. ເປັນຄົນ ຂຶ້ນກັບຄວາມສາມາດແຫຼະເນາະ. ຕໍ່ໄປນີ້ໜ້າຈະເປັນເຈ້ ຜູ້ວ່າຈັງເນາະ. ຖ້າວ່າເຮຍໄປທາງຝັ່ງໄທເພິ່ນມາເນາະ. ມີຜູ້ ຜູ້ຮັກຜູ້ແພງ ບາງເທື່ອ ຄັນມີຜູ້ອຸປະຖຳຄ້ຳຊູເຮົາເນາະ. ຄັນໄດ້ເປັນເຈ້ກໍຢ່າລືມໝູ່ລືມຄູ່ໄດ໋ ເຫັນວ່າ ແບບເພິ່ນຢູ່ຝັ່ງໄທນະ ບາງທີເພິ່ນນະເປັນແບບວ່າເພິ່ນມີກິດຈະການໃຫຍ່ໆນະ ສັງຫາລິມະຊັບປະມານນີ້ນະ ແລະເພິ່ນຢາກໄດ້ຄົນແບບໄປເປັນແບບບັນຊອກບັນຊີໃຫ້ເພິ່ນເນາະ. ຕ່ວ່າສາວນ້ອຍນີ້ກໍເກັ່ງເນາະ ຖືວ່າເປັນຫົວໜ້າສາວຄຳ ປາດໂທ້ ພໍ່ແມ່ພີ່ນ້ອງເອີຍ. ບ່າວແຫຼ້ນີ້ນັບ ບາງເທື່ອກໍນັບເລກກໍນັບຫຼົງໆລືມໆເນາະ. ພໍ່ແມ່ພີ່ນ້ອງເອີຍ ແນວໃດກັນເນາະ. ຄັນສົມມຸດມີຜູ້ບ່າວຕ່າງປະເທດກໍຢ່າລືມກັນເດີເຮີ້ຍ. ບໍ່ລືມດອກ ຂະໜາດວັນເກີດຍັງບໍ່ລືມ ຍັງມາເຊີໄພ ບໍ່ມີເວລາໄປເຮັດວຽກ ແລ້ວກະມາຄ່ຳມາມືດ ແລ້ວກະຮັບລູກຮັບອັນຮັບຫຼານແດ່. ໄປເຮັດວຽກນີ້ໄປຈັກໂມງເນາະ? ທີ່ຈິງກໍໄປເຮັດວຽກຢູ່ບ່ອນດຽວກັນແຫຼະ ຢູ່ນຳກັນທຸກມື້ ເທາະແຕ່ວ່າເຮັດວຽກພັດ ຮອດໂມງເລີກວຽກພັດ ສາວຄຳກະລົງຕະຫຼາດຊື້ອັນ ຊື້ຂອງຢູ່ຂອງກິນຫຍັງແດ່ ທາງນີ້ກະໄປຮັບຫຼານ ເພາະວ່າໄປຮັບຫຼານເຮັດເອື້ອຍ. ໂດຍ ໂດຍ ຖ້າວ່າເວລາວ່າງເນາະ ສົມມຸດວ່າໄດ້ລົມກັບຜູ້ບ່າວ ຫຼືວ່າໜຸ່ມຕ່າງປະເທດ ຫຼືໜຸ່ມໄທເນາະ ບັດຈະມີເວລາວ່າງຍາມໃດ ແບບເພິ່ນຢາກໂທແຊັດໂທຄຸຍຫັ້ນນະ ໂທລົມ? ຕອນກາງຄືນ ຕອນກາງຄືນ. ໂອ້ ໂດຍ ໂດຍ ເພາະວ່າຕອນກາງເວັນ ເວລາກະຊິບໍ່ຄ່ອຍຫຼາຍ ແຕ່ກະລົມໄດ້ຢູ່. ສົມມຸດແບບວ່າ ຄວາມໝາຍວ່າ ປົກກະຕິຫັ້ນເພິ່ນຈະບໍ່ໃຫ້ຫຼິ້ນໂທລະສັບຢູ່ຫັ້ນເນາະ. ໂອ້ ໂດຍ ສົມມຸດແຊັດມາ ເຮົາອັນແຊັດຕອບໄດ້ຢູ່ ແຊັດແປັບດຽວແລ້ວກໍປະ ແຊັດແປັບດຽວແລ້ວກໍປະ. ໂອ້ ແຕ່ວ່າສົມມຸດເຮົາ ໂດຍ ຈຶ່ງແຊັດປະ ແຊັດປະ ກໍບໍ່ໄດ້ອີກໃດ ກໍຕ້ອງແບບ ໂດຍ ຊົ່ວໂມງໜຶ່ງຈັບດຳເລັກດຳໜ້ອຍໄດ້ຢູ່. ຢ້ານເພິ່ນແບບບາງເທື່ອກໍບໍ່ບອກເພິ່ນວ່າເວລາເຮົາພັກນະ ບາງເທື່ອເພິ່ນໂທມາກາງວັນກາງເວັນເຮົາບໍ່ຮັບ ອີ່ຫຍັງກໍ ໂທມາຮັບໄດ້ ຢ້ານໄດ້ ແຕ່ວ່າລົມດົນບໍ່ໄດ້. ອໍ 2-3 ນາທີ ມີແຕ່ບອກເພິ່ນວ່າ ຄາວຽກຢູ່ ນ້ອງເຮັດວຽກຢູ່ ແມ່ນ ແບບຊີ້ເນາະ. ຫຼືວ່າລົມປະມານຊ່ວງອັນ ຊ່ວງທ່ຽງ ຫຼືວ່າເວລາກິນເຂົ້າລົມໄດ້ຢູ່ ເພາະວ່າຈະມີເວລາກິນເຂົ້າ ກໍໄດ້ຢູ່. ມັນ ກໍ ແມ່ນ ແຕ່ກໍບໍ່ຢາກສະດວກປານໃດ ແມ່ນ ເພາະວ່າ ນັ່ງກິນເຂົ້າ ຈັ່ງໃດລູກຄ້າມາຊື້ກໍຕ້ອງໄດ້ລຸກໄປຂາຍເຄື່ອງ. ໂອ້ ໂດຍ ເດີ ຖ້າວ່າຊິເວົ້າເລື່ອງໜຸ່ມອີກ ຖ້າວ່າເພິ່ນເຂົ້າມາຫາເຈົ້າ ແບບເພິ່ນນະຕຸ້ຍດຳກຳແຫຼ້ ເຈົ້າຊິຮັບໄດ້ບໍ່ ໂອ້ ກັບອາຍຸເພິ່ນນະນະ? ຮັບໄດ້ ອາຍຸປະມານອັນ 30 ຫາ 60 ໄດ້ຢູ່. ເລື່ອງຮູບຮ່າງໜ້າຕາ ຫຸ່ນຮອຍຫຍັງຈະບໍ່ໄດ້ຈຳກັດ ເພາະວ່າ ຮູບຮ່າງບໍ່ສຳຄັນດອກ. ແມ່ນ ບໍ່ສຳຄັນ ກໍຕ້ອງລົມໆກັນໄປກ່ອນເນາະ. ແມ່ນ ຂໍແຕ່ວ່າ ໂດຍ ຮັກກັນທີ່ໃຈ ແລ້ວກໍເຂົ້າໃຈກັນ. ໂດຍ ຄວາມໝາຍວ່າ ສົມມຸດວ່າມີຫຍັງກໍເວົ້າກັນຄວາມຈິງ ແມ່ນ ບໍ່ຕົວະກັນ. ແມ່ນ ໂດຍ ໂດຍ ແຕ່ວ່າເປີດໃຈ ເປີດອັນນ່າ ມີຄວາມຈິງໃຈຕໍ່ກັນເລີຍ. ບາງເທື່ອນະ ບາງເທື່ອເຂົາສ້າງຄອບຄົວແລ້ວ ມີລູກມີເມຍແລ້ວ ແຫຼະ ມາຕົວະເນາະ. ກໍຊິວ່າຕົວະກໍແມ່ນ ແຕ່ວ່າໝູ່ກໍບໍ່ໄດ້ເວົ້າດອກວ່າ ຂ້ອຍຊິເອົາເຈົ້າເປັນລູກເປັນເມຍ ໝູ່ກໍຍັງບໍ່ໄດ້ເວົ້າ ແຕ່ວ່າ ໂດຍ ໂດຍ ຍັງແຊັດມາລົມເຮົາຫຍັງແບບນີ້. ຖ້າເພິ່ນເນາະ ເພິ່ນຄຸຍນຳສາວນ້ອຍ ຖ້າເພິ່ນມັກຮັກ ເພິ່ນຢາກມາຂໍມາແຕ່ງນີ້ ຊິວ່າຈັ່ງໃດເນາະບາດນີ້? ເອົາຕົວມັນແລ້ວໂລດໄດ໋ບາດນີ້ໄດ໋. ບໍ່ ອັນນີ້ກໍຕ້ອງແບບຄົບຫາດູໃຈກັນໄປກ່ອນ. ຄັນຖ້າວ່າຈິງໃຈແທ້ ລົມກັນເຂົ້າໃຈ ແລ້ວກະທາງນີ້ກະໂສດ 100% ຢູ່ແລ້ວ ກະ ໂດຍ ພ້ອມສ້າງສາໄປນຳກັນ ແລ້ວກະສ້າງຄອບຄົວໄດ້. ໂອ້ ເພາະວ່າເຮົາເປີດໃຈເຕັມຮ້ອຍແລ້ວຫັ້ນນະ. ໂດຍ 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 ຄະແນນເວົ້າກັນລົມກັນຖືກ ຄ່າດອງໄປສັງນີ້ຮູ້ຄ່າວໆຢູ່ບໍ່? ຄ່າດອງບໍ່? ຈັກຊິມີຜູ້ເອົາຢູ່ບໍ່? ຍັງບໍ່ບອກກໍໄດ້ຕິ ຄ່າດອງ ຈັ່ງໃດຮູ້ຄ່າດອງແລ້ວຊິບໍ່ມີຜູ້ເອົາ. ແມ່ນ ຈັ່ງໃດແຈ້ງຄ່າດອງໄວ້ກ່ອນ ຊິບໍ່ມີຜູ້ເອົາ. ເອົ້າ ເປັນສາວທີ່ວ່າຍັງໂສດ ຍັງອັນນັ້ນເດ້ ເຮົາບໍ່ເຄີຍຜ່ານການແຕ່ງງານ ເຮົາຕ້ອງເວົ້າຕາມຮີດຄອງປະເພນີເຮົາເນາະ. ໂອ້ ຄ່າດອງບໍ່? ເດົາແບບຄ່າວໆໄດ້ຢູ່. ໂດຍ ລາຄາອັນຄ່າດອງຫັ້ນກະບໍ່ມີຫຍັງຫຼວງຫຼາຍດອກ. ຂໍແຕ່ວ່າ ເຫຼົ້າໄຫໜຶ່ງ. ແມ່ນ ເຫຼົ້າໄຫໜຶ່ງ ໄກ່ນ້ອຍໂຕໜຶ່ງ. ເຫຼົ້າໄຫໜຶ່ງ ໄກ່ນ້ອຍໂຕໜຶ່ງ. ບໍ່ແລ້ວຊິມາໄປຊື້ເອົາກ່ອນມື້ອື່ນ. ເວົ້າຫຍອກເດີ FC ເດີ ຢ່າດຣາມາເດີ ເນາະ. ອັນນີ້ກໍເປັນ ເຫຼົ້າໄຫໄກ່ໂຕເນາະ. ເຫຼົ້າໄຫໄກ່ໂຕ ສົມມາພາຄວນເນາະ. ແມ່ນ ແມ່ນ. ພໍແລ້ວ ໂດຍ ສ່ຳນັ້ນກໍໄດ້. ແມ່ນ ພໍແລ້ວ ຂໍແຕ່ມີຄົນຈິງໃຈ ຄົນທີ່ວ່າຮັກເຮົາແທ້ ແລ້ວເຂົາກໍຢາກສ້າງຄອບຄົວກັບເຮົາ. ໂດຍ ຖ້າວ່າເນາະ ຄ່າດອງ ອ້າວ ຍັງບໍ່ຈົບໄດ໋ ຄ່າດອງກໍບໍ່ໄດ້ເອົາຫຍັງຫຼາຍດອກ. ໂດຍ ເອົາ ມີແຕ່ ຄ່າດອງ ແຕ່ລະມື້ກໍໄປກິນຊີ້ນດາດມື້ລະເທື່ອ. ມື້ລະເທື່ອ. ມື້ລະເທື່ອ. ອໍ ຖືວ່າຫຼາຍຕັງເຕີບໄດ໋ຫະ. ກໍບໍ່ໄດ້ຢາກກິນຫຼາຍດອກ ມື້ລະເທື່ອ ເນາະ. ຖ້າວ່າເພິ່ນນະ ເອົາເນາະ ສາວນ້ອຍ ຖ້າວ່າເພິ່ນຝາກເງິນມາ ສົມມຸດວ່າເພິ່ນຢາກໃຫ້ເຈົ້າເຮັດຮ້ານ ຫຼືວ່າຄວາມຄິດຂອງເຈົ້ານະ ສົມມຸດໄດ້ເງິນໄດ້ຄຳມາ ເຈົ້າຢາກເຮັດຮ້ານເປັນຂອງຕົວເອງບໍ່ ຫຼືວ່າຈັ່ງໃດ ຄວາມຄິດເຈົ້າ? ຄັນຖ້າວ່າມີທຶນມີຮອນພໍເນາະ ຄັນມີຄົນອັນອຸປະຖຳຄ້ຳຊູສົ່ງເສີມ ເຮົາກະຢາກເປີດຮ້ານເປັນຂອງຕົວເອງ. ຢາກເປີດຮ້ານເປັນຂອງຕົວເອງນີ້. ແມ່ນ ຮ້ານຫຍັງ? ຢາກເປີດຮ້ານອັນຂາຍເຄື່ອງ. ເສີມສວຍແດ່. ໂອ້ ແລ້ວຂາຍເຄື່ອງໄປນຳ ເຮັດເສີມສວຍໄປນຳ. ໂອ້ ແລ້ວກະ ໂດຍ ຄັນຖ້າວ່າເປັນໄປໄດ້ກະຢາກເຮັດຕັດຫຍິບນຳ. ໂອ້ ຄິດຄືຂ້ອຍເລີຍ ເປັນຮ້ານຂາຍເສື້ອຜ້າ ຮ້ານຂາຍເສື້ອຜ້າແບບ ແມ່ນ ແຟຊັ່ນເນາະ ແບບຄົນນິຍົມໄປຊະເນາະ. ແບບວ່າ ເຮົາ ໂດຍ ຫຍິບສິ້ນອອກງານດອງງານຫຍັງຫັ້ນນະ. ແມ່ນ ແລ້ວກະແບບ ໂດຍ ເຮົາກະເປີດຮ້ານແຕ່ງໜ້າເຮັດຜົມນີ້ໄດ້ເງິນແຫຼະ. ໂອ້ ຄັນວ່າເຮົາ ເພາະວ່າ ເຮັດໄດ້ ຢູ່ລາວ ລູກຄ້າຫຼາຍຄົນກໍມັກແຕ່ງໜ້າ ເກົາຜົມ ອອກງານນີ້. ໂດຍ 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 ອັນນີ້ກໍເປັນຄວາມຄິດຂອງເຈົ້າເນາະ ທີ່ວ່າຢາກພັດທະນາຕົວເອງ ຫຼື ຢາກຂາຍກາເຟນົມ. ເອົາ ຂາຍກາເຟນົມເດ້. ສາວຄຳຂາຍກາເຟນົມຫາ ແລ້ວກະ ເປີດຮ້ານແບບຮ້ານຄາເຟນະ ບໍ່ ແບບວ່າບໍ່ໃຫຍ່ ບໍ່ຫຼູຫຼານນະ. ໂດຍ ໂດຍ ຂ້ອຍຊິເປີດແບບວ່າ ຂ້ອຍຊິເປີດຮ້ານແບບວ່າໂທລະສັບຫັ້ນນະ. ໂອ້ ຮ້ານຂາຍເຄສ ຂາຍກັນແຕກ ຂ້າງໜ້າກໍຂາຍກາເຟນົມ. ໂອ້ ເຮັດເປັນແບບສອງໂຊນເນາະ. ແມ່ນ ໂຊນໜຶ່ງກະຂາຍເຄສ ຂາຍໂທລະສັບ. ຖືວ່າມີຄວາມຄິດໃນໂຕເນາະ ມີຄວາມຄິດພັດທະນາກ້າວໄກເປັນຜູ້ໃຫຍ່ ພໍ່ແມ່ພີ່ນ້ອງເອີຍ. ໂອ້ ໂດຍ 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 ປີນີ້ຊິເບິດປີແລ້ວ ໄດ້ແຕ່ໜີ້ໄວ້ກ່ອນ. ຍັງບໍ່ໄດ້ ເບິດເດືອນ ເບິດເດືອນເບິດເງິນ ສິ້ນເດືອນສິ້ນໃຈ. ປ້າ ອັນນີ້ກະເນາະ ເດິກເຕີບແລ້ວບໍ່ຈັກນີ້. ຄ່ຳ ໂອ້ ເອົາ ພໍ່ແມ່ພີ່ນ້ອງເອີຍ 7 ໂມງ 40 ອັນນີ້ກະເປັນເວລາອັນສົມຄວນແລ້ວເນາະ ດົນເຕີບແລ້ວ ພໍ່ແມ່ພີ່ນ້ອງ. ບັດນີ້ກະຊິຂໍໃຫ້ເພິ່ນກິນເຄ້ກຊະ ພໍ່ແມ່ພີ່ນ້ອງເອີຍ. ບໍ່ແລ້ວກະຊິຂໍໂຕຈົບຄລິບລາພຽງເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ຊິເຈີກັນໃນຄລິບໜ້າເດີ ພໍ່ແມ່ພີ່ນ້ອງເອີຍ. ສາວຄຳ ບາຍບາຍ ສາວຄຳ ສາວນ້ອຍ ບາຍບາຍ ພໍ່ແມ່ພີ່ນ້ອງ. ເນາະ.